ສາລະນາຍຮູ້ໃນມື້ນີ້ ສຳລັບການປ້ອງກັນພະຍາດໄຂ້ມາເລເຣຍ ກໍຄືທີ່ເຮົາຮູ້ຜ່ານມາ, ພະຍາດໄຂ້ມາເລເຣຍເປັນພະຍາດທີ່ເກີດມາຈາກການສົ່ງເຊື້ອຈາກຍຸງສູ່ຄົນ. ສະນັ້ນ ເຮົາຄວນຕັດວົງຈອນໃນການສົ່ງເຊື້ອ ຄືດັ່ງນີ້ເນາະ. ອັນທີໜຶ່ງກໍຄືການປ້ອງກັນບໍ່ໃຫ້ຖືກຍຸງກັດ ດ້ວຍການນອນໃນມຸ້ງ, ໂດຍສະເພາະແມ່ນມຸ້ງຍ້ອມຢາ. ທີສອງກໍຄືການໃຊ້ຢາທາກັນຍຸງ. ອັນທີສາມກໍຄືການໃສ່ເສື້ອຜ້າທີ່ປົກປິດຮ່າງກາຍ ກໍຄືໂສ້ງຂາຍາວ, ເສື້ອແຂນຍາວນັ້ນເອງເນາະ. ຫຼີກລ່ຽງການເຮັດວຽກ ຫຼື ການເຮັດກິດຈະກຳໃນເວລາກາງຄືນ. ການອະນາໄມປັບປຸງສະພາບແວດລ້ອມຕາມຄ້າຍຄູ ແລະ ພື້ນທີ່ຢູ່ອາໄສ. ຖ້າມີອາການໄຂ້, ໜາວສັ່ນ, ເຈັບຫົວ, ປວດຕາມຕົນໂຕ, ອິດເມື່ອຍ, ຄວນໄປພົບແພດທັນທີເນາະ, ບໍ່ໃຫ້ຊື້ຢາມາກິນເອງ ເພື່ອວ່າໄດ້ຮັບການກວດ ແລະ ປິ່ນປົວໃຫ້ທັນເວລາ. ເຈົ້າ, ຂໍຂອບໃຈ.